ສະບາຍດີທຸກທ່ານເນາະ, ໃນວິດີໂອນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບການຈັດການກ່ຽວກັບເມນູໄຟລ໌ເນາະ ໃນ Office Word 2010 ເນາະ. ດຽວກໍເປີດໂປຣແກຣມເຂົ້າໄປເລີຍເນາະ. ເມນູໄຟລ໌ເນາະ ໃຊ້ເພື່ອເຊບເອກະສານເນາະ, ໃຊ້ເພື່ອເປີດເອກະສານເກົ່າ ແລ້ວກໍປິດເອກະສານທີ່ວ່າເຮົາກຳລັງເຮັດວຽກຢູ່ເນາະ. Info ສະແດງເນາະ, Recent ນີ້ໝາຍຄວາມວ່າມັນຈະສະແດງລາຍການທີ່ເຮົາຫາກະເຮັດວຽກແລ້ວໄປເນາະ ຂຶ້ນມາເປັນລິດເປັນລິດເນາະ. ຕົວໃດທີ່ເຮົາຫາກະເຮັດວຽກແລ້ວໄປ ເຮົາບັນທຶກໄວ້ຈະຢູ່ໃນນີ້ເນາະ, ສາມາດມາເປີດນີ້ງ່າຍໆນີ້ກໍໄດ້. New ຈະແມ່ນການສ້າງເອກະສານໃໝ່ເນາະ. Print ຈະໃຊ້ເພື່ອພິມເນາະ, ໃຊ້ເພື່ອພິມເອກະສານນັ້ນອອກ. Save and Send Save ນີ້ຈະແມ່ນບັນທຶກເຊບໄວ້ເນາະ, ແລ້ວກໍ Send ໝາຍຄວາມວ່າ Send mail ເນາະ, Send ໄປເຖິງເວັບເນາະ, ແລ້ວກໍສ້າງເປັນ PDF ໄຟລ໌ກໍມີເນາະ, ສາມາດເຊບຢູ່ນີ້ກໍໄດ້ເນາະ PDF ໄຟລ໌ເນາະ. Option ຈະແມ່ນຕັ້ງຄ່າຕ່າງໆ, ອັນນີ້ກໍບໍ່ຈຳເປັນກໍໄດ້ເນາະ. ຕົວຢ່າງວ່າເຮົາຈະໄປລອງເປີດເອກະສານທີ່ວ່າມີຢູ່ເນາະ, ນີ້ຕົວຢ່າງວ່າເນາະ ເອກະສານທີ່ມີຢູ່ ຖ້າເຮົາໄປຈັດການເຊບ ມັນກໍຈະເຊບເຂົ້າຊື່ນີ້ເລີຍເນາະ, ຊື່ເອກະສານທີ່ມີຢູ່ແລ້ວເນາະ. ໄປຈັດການ Save As ເດ້ ມັນຈະຂຶ້ນຕົວນີ້ຂຶ້ນມາເນາະ, ຂຶ້ນໜ້າຕ່າງຕົວ Save As ນີ້ຂຶ້ນມາ, ເຮົາສາມາດປ່ຽນຊື່ມັນໄດ້ເນາະ. ມັນກໍຈະເປັນຕົວຢ່າງໄຟລ໌ທີ່ເຮົາຢູ່ເປັນໂປຣແກຣມເນາະ, ແຕ່ວ່າເຮົາມາເຊບຊື່ເປັນໂປຣແກຣມ CT ມັນຈະເປັນສອງໄຟລ໌ຂຶ້ນມາໂລດນີ້ ແມ່ນບໍ່? ປັດຈຸບັນນີ້ໃຊ້ໄຟລ໌ນີ້ ເບິ່ງຄື Recent ນະ, ອັນນີ້ກໍຕົວໜຶ່ງ ຕົວນີ້ກໍຕົວໜຶ່ງເນາະ. ຄວາມໝາຍວ່າ Save As ນີ້ມັນຈະເຊບອອກໄປເປັນໄຟລ໌ອື່ນ ແລ້ວກໍສາມາດຕັ້ງຊື່ໃໝ່ໄດ້ເນາະ. ຕົວນີ້ Save to PDF Save as Adobe PDF ນີ້ມັນຖ້າເຮົາລົງອັນ Adobe ເວີຊັນ Pro ມັນຈຶ່ງມີເດີ, ເວີຊັນອ່ານທຳມະດາມັນຈະບໍ່ມີເນາະ ຕົວນີ້ເນາະ. ເຮົາກໍໄປທົດລອງເນາະ, ຕົວຢ່າງວ່າຕົວນີ້ເນາະ, ຕົວຢ່າງວ່າເຊບເປັນຊື່ນີ້ເນາະ. ເອກະສານທີ່ມີຢູ່ແລ້ວໄປເຊບເຕັງ ມັນຈະຖາມໂລດເນາະ. ຢ່າເຮົາຕັ້ງຊື່ໃໝ່ກໍໄດ້. ມັນຈະເປັນໄຟລ໌ PDF ເລີຍຕົວນີ້ເນາະ. ເອກະສານທີ່ເຮົາສ້າງຢູ່ນີ້ ມັນຈະສ້າງເປັນໄຟລ໌ PDF ນີ້ເລີຍເນາະ ນະ ໄຟລ໌ PDF. ຖືວ່າເປັນເວີຊັນ Pro ເດີ ຖ້າທ່ານລົງ Adobe ເວີຊັນ Pro ມັນຈຶ່ງໄດ້ເນາະ. Open ແມ່ນເປີດເອກະສານເນາະ. ຕົວຢ່າງວ່າ ຂ້າພະເຈົ້າຈະໄປເປີດເອກະສານຕົວໃໝ່ມັນເນາະ, ໄປ Insert ເນາະ. ນີ້ ເຫັນບໍ່? ບາດນີ້ Close ແມ່ນປິດເອກະສານທີ່ເຮົາກຳລັງເຮັດວຽກຢູ່ເນາະ, Close ນະ Close ນະ ບໍ່ມີເລີຍເນາະ. ເຮົາກໍສາມາດສ້າງໃໝ່ ແລ້ວກໍ Open ໄດ້ນະ. ຕົວຢ່າງວ່າຂ້າພະເຈົ້າຈະເປີດຕົວນີ້ມານະ, ມັນ Close ນີ້ຈະແນະນຳແລ້ວເນາະ, New ກໍໄດ້ແນະນຳເນາະ. ບາດນີ້ໄປເບິ່ງ Print Print ນີ້ຄວາມໝາຍແມ່ນຈະພິມເອກະສານໂຕທີ່ເຮົາສ້າງຢູ່ນີ້ລະ ອອກມາເປັນໃບເຈ້ຍເນາະ, ໂດຍຕ້ອງມີເຄື່ອງພິນເຕີເນາະ. ເຮົາສາມາດມາກຳນົດຄ່າຕ່າງໆໄດ້ຢູ່ນີ້, ຄືເຂົ້າເມນູພິມໄປ ມັນຈະມີເລືອກໃຫ້ພິມເລີຍກໍໄດ້ເນາະ. Copy ຕົວນີ້ມັນຄວາມໝາຍວ່າ ຕົວຢ່າງເອກະສານເຮົານີ້ຈັກໜ້າ ສອງໜ້າເນາະ, ຄວາມໝາຍວ່າຖ້າເຮົາຈະໄປ Copy ພ້ອມ Copy ໝາຍຄວາມວ່າພິມເອົາຈັກຊຸດຫັ້ນແຫຼະເນາະ. ຢ່າງວ່າຂ້າພະເຈົ້າພິມເອົາສາມຊຸດເນາະ, ແຕ່ວ່າເອກະສານມີສອງໜ້າ ມັນຈະອອກເປັນຫົກໃບເນາະ. ເອກະສານຕົວນີ້ມັນຈະອອກເປັນສາມຊຸດເນາະ, ເອີ້ນວ່າ Copy. ຖ້າເປັນ 10 ເດ້ ມັນກໍຈະອອກເປັນ 20 ໃບໂລດເນາະ, ເອີ້ນວ່າ Copy ຕົວນີ້ຫັ້ນແຫຼະເນາະ. ເອກະສານມັນມີແຕ່ສອງໜ້າ ແຕ່ວ່າເຮົາໄປພິມ ເຮົາ Copy ສາມສະບັບເນາະ. ຕົວນີ້ຈະແມ່ນເຄື່ອງພິນເຕີ, ເຄື່ອງພິນເຕີຕົວນີ້ແມ່ນທ່ານມີເຄື່ອງພິນເຕີ ທ່ານລົງແລ້ວມັນຈະສະແດງຂຶ້ນມານີ້ມັນເນາະ, ສາມາດເລືອກໄດ້. ບາດນີ້ເພຈ ຕົວນີ້ຢ່າເນາະ ບໍ່ສົນໃຈ. ເພຈນີ້ສຳຄັນ, ເພຈນີ້ເຮົາກຳນົດໜ້າເຈ້ຍພິມ, ເຮົາຈະພິມໜ້າເຈ້ຍໃດ. ຕົວຢ່າງວ່າເຮົາມີສອງເນາະ, ແລ້ວເຮົາຈະພິມແຕ່ສະເພາະສອງ ເຮົາກໍຕີສອງໃສ່ນີ້ເນາະ. ເຮົາຈະພິມໜ້າໜຶ່ງ ເຮົາກໍຕິກໜຶ່ງໃສ່ນີ້ເນາະ. ຖ້າຢາກພິມ ຕົວຢ່າງວ່າເອກະສານມີສາມໜ້າ ເຮົາຈະພິມໜຶ່ງ ສາມ ໃສ່ເປັນຈຸດເດີ້ ໃສ່ເປັນຈຸດໃຫ້ມັນ ໝາຍມັນຈະພິມໜ້າໜຶ່ງ ຫຼື ໜ້າສາມອອກຊື່ໆເນາະ. ຖ້າວ່າໜຶ່ງເຖິງສາມ ຊັ້ນນະ ໜ້າໜຶ່ງເຖິງ ຊີ້ຕໍ່ນີ້ແມ່ນຄວາມໝາຍເຖິງເນາະ. ນີ້ມັນກໍມີຮູບແບບຕົວຢ່າງເວລາເຮົາຊີ້ເຂົ້າໄປເນາະ ຈຸດເນາະ. ໂອເຄ ເຮົາກໍສາມາດກຳນົດໄດ້ເນາະ. ອັນນີ້ເດ້ ຮູບແບບລວງຕັ້ງລວງນອນເນາະ ຂະໜາດເຈ້ຍເນາະ. ນີ້ກໍບໍ່ຈຳເປັນກໍໄດ້ເນາະ. ນັ້ນເປັນເມນູພິມພື້ນຖານເນາະ. Save and Send ກໍຄືຂ້າພະເຈົ້າໄດ້ແນະນຳຕ່າງໆໄວ້ເນາະ. Exit ຕົວນີ້ຈະແມ່ນ Exit ເພື່ອອອກໂປຣແກຣມນີ້ເລີຍເນາະ. ຢ່າໄປກົດ Exit ອອກເລີຍເນາະ. ມັນຈະແຕກຕ່າງກັບ Close. Close ນີ້ປິດແຕ່ໜ້າເອກະສານຊື່ໆເນາະ ນະ. Exit ນີ້ແມ່ນປິດໂປຣແກຣມເລີຍນະ. ເຈົ້າ ນັ້ນກໍເປັນວິດີໂອທີຫ້າເນາະ ທີ່ວ່າຈັດການກ່ຽວກັບເມນູໄຟລ໌ ແລະ ທ່ານສາມາດໄປເບິ່ງຄືນໄດ້ແຕ່ລະວິດີໂອນີ້ ຂ້າພະເຈົ້າໄດ້ເອົາລົງໄວ້ໃນ YouTube ແລ້ວເນາະ ຢູ່ໃນ YouTube ທ່ານສາມາດຕີ CAT 0 ໃສ່ເນາະ. ແລ້ວກໍຢ່າລືມໄປກົດ Subscribe ເພື່ອໄວ້ຕິດຕາມວິດີໂອຕໍ່ໆໄປເນາະ. ແລະ ທ່ານກໍສາມາດຕິດຕາມພວກເຮົາໄດ້ຢູ່ໃນບັນດາແຟນເພຈເນາະ ນີ້ນະ. ເຈົ້າ ຂໍຂອບໃຈເນາະ ທີ່ວ່າທ່ານເຂົ້າມາຮັບຊົມ ແລະ ກໍສຶກສາຮ່ຳຮຽນເນາະ. ໃນວິດີໂອຕໍ່ໄປ ຂ້າພະເຈົ້າຈະໄປແນະນຳຕໍ່ກ່ຽວກັບ Excel ເລີຍເນາະ Excel 2010 ເນາະ Excel 2010 ເນາະ ໄດ້ຮຽນກ່ຽວກັບຫົກວິດີໂອທີ່ຂ້າພະເຈົ້າຈະສອນເນາະ. ຫຼັງຈາກນັ້ນສິ້ນສຸດກ່ຽວກັບ Excel ແລ້ວ ຂ້າພະເຈົ້າຈະໄປສອນ PowerPoint ຈະໄດ້ຮຽນກ່ຽວກັບຫ້າວິດີໂອ ຈັດການກ່ຽວກັບ PowerPoint ເນາະ. ເຈົ້າ ຂໍຂອບໃຈເນາະ.